ມື້ນີ້ເຮົາຈະຮຽນກ່ຽວກັບຫຍັງ? ເບິ່ງຮູບນຳກັນ. ຢູ່ນີ້ ຢູ່ໃສ? ແມ່ນລະ ໂຮງຮຽນ ໂຮງຮຽນເນາະ ຫ້ອງຮຽນ. ຢູ່ນີ້ມີໃຜແດ່? ມີໃຜແດ່? ມີໃຜ? ອາຈານເນາະ ນາຍຄູ ຖືກແລ້ວ. ແລ້ວຜູ້ນີ້ເດ? ນັກຮຽນ. ຖືກຕ້ອງເນາະ ນັກຮຽນເນາະ ກໍຄືຢູ່ໃນນີ້ແມ່ນເຂົາເຈົ້າລົມກັນ ເຈີກັນຢູ່ຫ້ອງຮຽນເນາະ ຄືຢູ່ຫັ້ນເຂົາເຈົ້າວ່າຫຍັງຫັ້ນ? ຜູ້ນີ້ເນາະ ເວົ້າວ່າ 직업이 뭐예요? 직업이 뭐예요? ເນາະ 직업이 뭐예요? ດຽວເຮົາຈະໄປເບິ່ງນຳກັນເນາະວ່າຄວາມໝາຍແມ່ນອີ່ຫຍັງເນາະ ຈັກໜ້ອຍເຮົາມາເບິ່ງນຳກັນເນາະ. ແລ້ວຜູ້ນີ້ຕອບວ່າແມ່ນຫຍັງ? 저는 선생님이에요. 저는 선생님이에요. ຄຸ້ນໆຕາບໍ່? ເຫັນຢູ່ໃສບໍ່? ຖືກຕ້ອງເນາະ ຢູ່ທີ່ຫົວຂໍ້ຂອງພວກເຮົາເນາະ ຫົວຂໍ້ຄືແມ່ນຫຍັງ? 저는 선생님이에요. ແປວ່າຫຍັງອັນນີ້ຫັ້ນ? ແມ່ນແລ້ວເນາະ ຂ້ອຍແມ່ນຄູສອນເນາະ. 저는 ຂ້ອຍ 선생님이에요 ຄູສອນ. 저는 선생님이에요 ຂ້ອຍແມ່ນຄູສອນນະ. 따라하세요. 저는 선생님이에요. 한 번 더. 저는 선생님이에요. 잘했어요. ນະ ຄືມື້ນີ້ເນາະ ມື້ນີ້ເຮົາມາເບິ່ງເນາະວ່າ ຜູ້ຊາຍເພິ່ນເວົ້າວ່າຫຍັງ? 직업이 뭐예요? ເນາະ 직업이 뭐예요? ເນາະ ເຮົາມາເບິ່ງນຳກັນເລີຍເນາະ. 직업 ເນາະ 직업 ແປວ່າອາຊີບ 뭐예요 ແມ່ນຫຍັງ? ລວມເຂົ້າກັນເປັນ 직업이 뭐예요? ແມ່ນ ແມ່ນແລ້ວເນາະ ອາຊີບຂອງເຈົ້າແມ່ນຫຍັງເນາະ. ສະນັ້ນມື້ນີ້ເຮົາກໍມາຮຽນກ່ຽວກັບຫຍັງ? ເຫັນແລ້ວເນາະ ນະ ຄື 직업 ອາຊີບນັ້ນເອງ. ກ່ອນອື່ນເຮົາມາເບິ່ງເປົ້າໝາຍການຮຽນມື້ນີ້ເນາະ ມີຫຍັງແດ່? ນຳໃຊ້ຄຳສັບກ່ຽວກັບອາຊີບ ແລ້ວກໍສາມາດຖາມຕອບກ່ຽວກັບອາຊີບໄດ້ນັ້ນເອງເນາະ. ຢູ່ໃນນີ້ເຮົາກໍຈະເຫັນວ່າມີຫຼາຍໆອາຊີບແມ່ນບໍ່? ແຕ່ວ່າເຮົາຈະມາເບິ່ງຊ້າໆໄປນຳກັນວ່າມີອາຊີບໃດແດ່ເນາະ. ອັນນີ້ແມ່ນໃຜ? ນັກຮຽນ. ແມ່ນໃຜນີ້? ນັກຮຽນ. ນັກຮຽນ. ນັກຮຽນພາສາເກົາຫຼີວ່າຈັ່ງໃດ? ວ່າຈັ່ງໃດ? ອ່ານໄດ້ບໍ່? ຄັນຊັ້ນຟັງອາຈານອ່ານກັນເນາະ. ນັກຮຽນເວົ້າວ່າ 학생 학생. 따라하세요. ອ່ານຕາມອາຈານເດີ. 학생 학생. ເກັ່ງຫຼາຍເນາະ. ຕໍ່ໄປ ນີ້ເດແມ່ນໃຜ? ແມ່ນແລ້ວເນາະ ນາຍຄູ ຫຼືວ່າອາຈານ. ພາສາເກົາຫຼີວ່າຈັ່ງໃດ ຮູ້ບໍ່? ເຂົາບໍ່ຮູ້. ອັນນີ້ອ່ານໄດ້ບໍ່ວ່າຈັ່ງໃດ? ໂອເຄ ຄັນຊັ້ນ 잘 들으세요 ເນາະ ຟັງອາຈານເວົ້າກ່ອນເນາະ. 선생님 선생님 선생님. 따라하세요. 선생님 선생님. ແມ່ນແລ້ວເນາະ 선생님 ເກັ່ງຫຼາຍ 잘했어요. ຕໍ່ໄປ ນີ້ເດແມ່ນໃຜ? ເວລາເຮົາໄປໂຮງໝໍເຈີໃຜ? ຖືກຕ້ອງ ທ່ານໝໍ. ທ່ານໝໍພາສາເກົາຫຼີວ່າຈັ່ງໃດ? 의사 의사 의사. 따라하세요. 의사 의사. 네, 잘했어요. 다음 ຕໍ່ໄປເລີຍ. ອັນນີ້ນີ້ແມ່ນໃຜ? ແມ່ນແລ້ວເນາະ ຕຳຫຼວດ. ຕຳຫຼວດພາສາເກົາຫຼີເວົ້າວ່າ 경찰 경찰 경찰. ບາດນີ້ອ່ານຕາມອາຈານເນາະ 따라하세요. 경찰 경찰. 원. 은행원. 은행원. ເກັ່ງຫຼາຍເນາະ ຕົບມືຊົມເຊີຍເນາະ. ຕໍ່ເຂົ້າໄປຄຳສັບຕໍ່ໄປເລີຍເນາະ. ນີ້ແມ່ນໃຜ? ເມື່ອກີ້ແມ່ນຫຍັງ? ທ່ານໝໍ 의사 ເນາະ. ບາດນີ້ເດ້ແມ່ນໃຜ? ນອກຈາກທ່ານໝໍແລ້ວ ເວລາໄປໂຮງໝໍເຈີໃຜແດ່? ຖືກຕ້ອງ ພະຍາບານ. ພະຍາບານພາສາເກົາຫຼີເວົ້າວ່າ 간호사. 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 ນີ້ 따라하세요. 간호사. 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 ເກັ່ງຫຼາຍເນາະ. ຄຳຕໍ່ໄປ ບາດນີ້ເດ້ແມ່ນໃຜ? ແມ່ນຫຍັງ? ຖືຫຍັງຫັ້ນ? ກີຕາບໍ? ກີຕາກຳລັງດີດຢູ່ ແມ່ນໃຜ? ນັກດົນຕີ ບໍ່ແມ່ນເນາະ. ນີ້ເກືອບຖືກແລ້ວ. ນັກດົນຕີມີໃຜອີກ? ຖືກຕ້ອງເນາະ ນັກຮ້ອງ. ນັກຮ້ອງເວົ້າວ່າ 가수. 가수. 따라하세요. 가수. 가수. 한 번 더. 가수. 잘했어요. ຕົບມືຕົວເອງແດ່. ບາດນີ້ຫຼັງຈາກທີ່ເຮົາຮູ້ຄຳສັບເນາະ ມາເບິ່ງລວມບາດດຽວເນາະ. ເຮົາມາອ່ານນຳກັນ. ກ່ອນຈະອ່ານນຳກັນ ອ່ານຟັງອາຈານກ່ອນເນາະ. 잘 들으세요. 잘 들으세요 ເນາະ. ຕັ້ງແຕ່ທຳອິດເລີຍເດີ. ມີຫຍັງ? 학생. 학생. 선생님. 선생님. ຕໍ່ໄປ 의사. 의사. ເລີ່ມຕົ້ນທາງນັ້ນເລີຍເນາະ. ມີຫຍັງ? 경찰. 경찰. ຕໍ່ມາເນາະ 군인. 군인. 회사원. 회사원. 은행원. 은행원. 간호사. 간호사. 가수. 가수. ອີກຮອບໜຶ່ງເນາະ. 한 번 더. 잘 들으세요. 학생. 선생님. 의사. 경찰. 군인. 회사원. 은행원. 간호사. 가수. ບາດນີ້ອ່ານຕາມຫຼັງອາຈານເນາະ. ອ່ານຕາມຫຼັງອາຈານ. 따라하세요. 시작. 학생. 선생님. 의사. 경찰. 군인. 회사원. 은행원. 간호사. 가수. 한 번 더. 학생. 선생님. 의사. 경찰. 군인. 회사원. 은행원. 간호사. 가수. ບາດນີ້ເນາະ ໃຫ້ແຕ່ລະຄົນອ່ານພ້ອມກັນເນາະ. 다 같이 읽으세요. 다 같이 읽으세요. 시작. 한 번 더. ອີກເທື່ອໜຶ່ງເນາະ. ອ່ານນຳກັນອີກເທື່ອໜຶ່ງເນາະ. 다 같이 읽으세요 ເນາະ. 시작. ເກັ່ງຫຼາຍເນາະ. 잘했어요. ຕົບມືຕົວເອງແດ່ເນາະ. ບາດນີ້ຫຼັງຈາກທີ່ວ່າເຮົາຮູ້ຄຳສັບກ່ຽວກັບອາຊີບຕ່າງໆເນາະ ອາຊີບເປັນຫຍັງ ເຫັນຢູ່ນີ້ບໍ່? 찍어. 잘했어요ເນາະ ໃຫ້ຈື່ໄວ້ເນາະ 찍어. ຫຼັງຈາກນີ້ເນາະ ກ່ອນທີ່ວ່າເຮົາຈະເອົາເຂົ້າໄປເປັນເຊື່ອມປະໂຫຍກແຕ່ລະອັນເນາະ ເຮົາລອງທວນຄືນໃສ່ກັບຫຍັງ ໄວຍາກອນ 이에요, 예요. ຍັງຈື່ບໍ່? ຍັງຈື່ບໍ່ ແມ່ນຫຍັງ? ໄວຍາກອນ 이에요, 예요. ຈື່ບໍ່? ຈື່ເນາະ ຖ້າຈື່ 예요. ເກັ່ງຫຼາຍເນາະ ແຕ່ວ່າເຮົາມາອີກ ເວົ້າອີກຄຳໜຶ່ງເນາະ. 다시 한번 말하세요. 네. 학생이에요. 선생님이에요. 의사예요. 경찰이에요. 군인이에요. ຖືກຕ້ອງເນາະ. 회사원이에요. 은행원이에요. ທີ່ວ່າຢາກອາສາສະໝັກອອກມາອ່ານໃຫ້ໝູ່ຟັງບໍ່ ຫຼືວ່າອອກມາສົນທະນາໃຫ້ໝູ່ຟັງບໍ່? ມີເນາະ. ລຸກຂຶ້ນເລີຍ ລຸກຂຶ້ນເລີຍ ອ່ານໃຫ້ໝູ່ຟັງ. ໂອເຄ 잘했어요. ຕົບມືໃຫ້ໝູ່ແດ່ເນາະ. ຄັນຊັ້ນເຮົາມາອ່ານນຳກັນອີກຮອບໜຶ່ງ ແລ້ວເຮົາຈະເຂົ້າສູ່ຂໍ້ຕໍ່ໄປເນາະ. ພ້ອມກັນເລີຍເດີ. 다 같이 읽으세요. 직업이 뭐예요? 저는 선생님이에요. 준서 씨는요? 저는 회사원이에요. 네, 잘했어요. ໂຕນີ້ເນາະ ຖ້າມີເວລາວ່າງໃຫ້ແຕ່ລະຄົນລອງຟ້ອມອ່ານເບິ່ງເນາະ, ແຕ່ວ່າໂຕນີ້ເຮົາຈະເຂົ້າສູ່ຂໍ້ຕໍ່ໄປເລີຍ. ຄືເກົ່າເນາະ ໂຕນີ້ແມ່ນຫຍັງ? 말하기 연습 ເນາະ, 말하기 연습 ແມ່ນຫຍັງ? ຝຶກເວົ້າ. 화음을 보고 말할 의사, 경찰, 군인, 회사원, 은행원, 간호사.